ທ່າເນາະ ນີ້ຊົວໃຫຍ່ ຊົວໃຫຍ່ແມ່ນເຮັດຊົວອ້ອຍເນາະ ສ່ວນຫຼາຍເຂົາເຮັດຊົວອ້ອຍ. ນີ້ເຮົາມາຮອດແລ້ວເນາະ ລຽບຮ້ອຍ ເຮົາມາຮອດລຽບຮ້ອຍແລ້ວ. ງາມ ງາມເນາະພີ່ນ້ອງ ວ່າສົ່ງ ມາສົ່ງເຂົ້າອາຄາເນາະ ມາຟັນແດ່. ໃກ້ ໃກ້ຮອດບ້ານນ້ຳມັນແລ້ວເນາະ ຈັກໜ້ອຍຮອດບ້ານນ້ຳມັນແລ້ວ ໄປ ເຂົ້າໄປກິນເຂົ້າຊອຍ ເຂົ້າໄປຕໍ່ ນີ້ຮອດບ້ານນ້ຳມັນແລ້ວເນາະ ແຕ່ວ່າທາງເຂົ້າຊອຍ ເຂົ້າຊອຍຍັງບໍ່ອອກ ນີ້ຄືບ້ານນ້ຳມັນ ມາໄຊສະຫວ່າງ ມາໂພນຄຳ ກໍໄດ້ເນາະ ສະຫວ່າງ. ນີ້ຮອດແລ້ວເນາະ ດຽວນີ້ເຮົາເຂົ້າໄປກິນເຂົ້າຊອຍກ່ອນ. ມີເຂົ້າຊອຍບໍ່ແມ່? ກິນເຂົ້າຊອຍເລີຍ. ໂອເຄ ທ່ານຜູ້ຊົມ ດຽວນີ້ກໍກິນເຂົ້າຊອຍລຽບຮ້ອຍແລ້ວເນາະ ແລ້ວກໍເດີນໄປຕໍ່ເນາະ ເດີນທາງຕໍ່ ເດີນທາງເນາະ. ໂອ້ ກິນພີ່ນ້ອງ ກິນ 10,000 ເນາະ ຫຼາຍ ຕົວໃຫຍ່. ເມື່ອກີ້ຕອນກິນເຂົ້າຊອຍ ເຮົາບໍ່ໄດ້ຖ່າຍເນາະ ເພາະເກງໃຈເຈົ້າຂອງຮ້ານເນາະ ເກງໃຈ. ຄືຂົວນ້ຳມັນ ຂົວນ້ຳມັນ ທີ່ເຮົາສ້າງແຕ່ດົນແລ້ວເນາະ ແຕ່ວ່າຍັງໃຊ້ໄດ້ປົກກະຕິເນາະ. ເອົາປະມານນີ້ເນາະ. ໂອ້ ຂຽນບໍ່ເນາະ. ມັນຈະມີເສັ້ນທາງທີ່ຄືໄປບ້ານຂ້ອຍນັ້ນເອງເນາະ. ດຽວນີ້ຂ້າມຂົວມາລຽບຮ້ອຍແລ້ວເນາະ. ນີ້ຄືຂົວນ້ຳມັນເນາະ ທີ່ໄປບ້ານຂ້ອຍນັ້ນເອງເນາະ. ນີ້ ມັນຈະເປັນແນວນີ້ເນາະ. ໂອ້ ອັນຕະລາຍ ມັນຈະມາ ໂອ້ ບໍ່ດີເນາະ ມັນຈະເພໝົດແລ້ວລະ. ນີ້ ດົນແລ້ວທີ່ເຮັດຕົວນີ້ເນາະ. ດຽວນີ້ຄ່ອນຂ້າງຈະເປັນອັນຕະລາຍຫຼາຍເນາະ. ນີ້ຄືນ້ຳມັນເນາະ ນ້ຳມັນ ບໍ່ນ້ຳມັນ ເຫັນຕົວນັ້ນແມ່ນບ້ານນ້ຳມັນເນາະ. ໄປ ເສັ້ນທາງຄືໄປເປັນຈັ່ງໃດກໍຮັບຊົມພ້ອມໆກັນເນາະ. ມັນຈະລຳບາກບໍ່ ຫຼືວ່າເປັນຈັ່ງໃດ? ປາເນາະ.